ສະບາຍດີເດີທຸກຄົນ ສະບາຍດີຕອນເຊົ້າຈາກປະເທດອອສເຕຣຍທຸກຄົນ. ອັນນີ້ເປັນມື້ທີສອງນ້ອງກົບຢູ່ນີ້ທຸກຄົນ. ໜາວ ມື້ນີ້ຝົນຕົກໝົດມື້ເລີຍທຸກຄົນ. ດຽວກົບຊິພາທຸກຄົນໄປເລາະເບິ່ງໜ້ອຍໜຶ່ງເນາະ. ເຮົາຈະໄປເລາະອີກສະຖານທີ່ທ່ອງທ່ຽວ ມັນໜ້າຈະເປັນມິວຊຽມ ຊື່ຫຍັງຈັກຢ່າງເນາະ. ໄປ ໂອ້ ໜາວ ໜາວຕອນນີ້ ໃສ່ເສື້ອກັນຝົນເນາະ. ຝົນຕົກ ດີແຕ່ວ່າບໍ່ແຮງຫຼາຍເນາະ. ໄປ ອາກາດດີ ອາກາດດີ ມັກອາກາດເນາະ ແຕ່ວ່າບໍ່ມັກຝົນທຸກຄົນ. ໄປ ຝົນຕົກຍິບໆເນາະ. ດຽວກົບຊິມາແວະຫ້າງນີ້ກ່ອນທຸກຄົນ ເພາະວ່າມັນມີອັນຊັອບຍ່າງປ່າເນາະ. ກົບຢາກໄດ້ອັນຕຸກນ້ຳທີ່ວ່າເຂົາເຈົ້າເອົາໄວ້ຍ່າງປ່ານະ ມັນຈະຄັກເນາະທຸກຄົນ. ເດ້ ດີແຄດລອນ ເພາະວ່າເປັນຫຍັງມັນຄືອັນນັ້ນ ກົບມີເນາະ ຕອນນັ້ນກົບມີ ແຕ່ວ່າມັນເສຍທຸກຄົນ ເສຍຍ້ອນວ່າຕອນມາແຕ່ຫຼວງພະບາງແລ້ວເຮືອຂວ້ຳຫັ້ນນະ ເພາະມັນຈະເປັນພລາສຕິກແບບບາງໆ ມັນຈະບໍ່ເກະກະຄືຕຸກນ້ຳດື່ມເນາະ. ເຮົາກໍເອົາຮ່າຍນ້ຳໃສ່ແລ້ວ ເຮົາກໍດູດກິນ ມັນງ່າຍນະ ມັນອີຊີ ມັນງ່າຍ ມັນສະດວກສະບາຍ ເວົ້າງ່າຍໆຊະ. ເຮົາກໍຊິມາຊື້ນີ້ກ່ອນ ກ່ອນໄປພິພິທະພັນ. ມັນສະດວກສະບາຍແຫຼະ ມັນຈະເປັນເຕົ້າອັນນີ້ເນາະ ທີ່ວ່າເຂົາເຈົ້າເອົາໄວ້ແລ່ນເທຣວທຸກຄົນ ແລ້ວກໍດູດກິນ. ເຂົ້າໄປຊັອບກ່ອນ ມັນກໍມີຂະໜົມຢູ່ເດ້ 10 ຢູໂຣ. ບໍ່ຢາກຊື້ແລ້ວນະ. ເອີ ເດ້ໆໆ ອັນນີ້ເດ້ ກົບເອົານີ້ເດ້ ອັນນີ້. ເສຍດາຍມັນບໍ່ມີຝາອັດເນາະ. ອັນນີ້ມັນແບບ ເພາະວ່າຢູ່ຢູໂຣບນີ້ທ່ຽວແບບເຮົາຮ່າຍເອົານ້ຳດື່ມໃສ່ໄດ້ເດ້ທຸກຄົນ ແລ້ວເຮົາກໍດູດກິນ ມັນສະດວກສະບາຍ. ອັນນີ້ຊິພັດເກະກະເນາະ ມັນໃຫຍ່ເດ້. ອັນນີ້ຄັນນ້ຳດື່ມເບິດ ມັນກະ ເຫັນບໍ່ ເນື້ອທີ່ມັນໜ້ອຍດຽວ. ແບັກແພັກເກີຕ້ອງມີ ອັນນີ້ຕ້ອງມີເນາະ. ໂອ້ ຖົງມືແດ່ບໍ່? ຄັນຮົ່ມກໍເປັນຕາຊື້ເດ້ 10 ຢູໂຣທຸກຄົນ ແຕ່ມັນເບົານະ ຕ້ອງໄດ້ເອົາ ເພາະວ່າຝົນຕົກ. ຊື້ສອງອັນເນາະທຸກຄົນ ເບິດໄປເທົ່າໃດ ປະມານ 30 ດອນເນາະ ປະມານ 1000 ບາດນີ້ແຫຼະ. KFC ໄປ ມີຄັນຮົ່ມແລ້ວກໍໄຂ່. ອັນນີ້ກໍປະມານ 500 ບາດຕໍ່ອັນທຸກຄົນ ໄລ່ເປັນສອງອັນ 1000 ບາດເນາະ. ມັນກໍລາຄາສ່ຳຢູ່ໄທເດ້ ອັນນີ້ມັນຊ່ວຍໄດ້ມາທ່ຽວເນາະທຸກຄົນ. ຜູ້ໃດມາທ່ຽວ ເວລາເຮົາໄປເດີ່ນບອກເດີ່ນບິນ ເຮົາຮ່າຍເອົານ້ຳຟຣີເນາະ ເຮົາໃສ່ຈັ່ງຊີ້ ແລ້ວດູດກິນ ໄດ້ຂົນສົ່ງໄດ້. ເຮົາກິນເບິດແລ້ວກໍມັນເດ້ ມັນບໍ່ໃຫຍ່ນະ ມັນບໍ່ເກະກະ ແລ້ວກໍເອົາໄວ້ຂົນສົ່ງ ໄວ້ໄປຮ່າຍນ້ຳດື່ມກິນ. ຄັນຮົ່ມກໍເບົາ ສ່ວນຂໍ້ດີມັນຄືເບົາ ມັນພົກພາງ່າຍເນາະ ມາທ່ຽວກໍຕ້ອງມີ ແຕ່ວ່າກົບລືມເອົາມາ. ໄປ ມີຄັນຮົ່ມແລ້ວກະໄປທຸກຄົນ ຕັ້ງຄັນຮົ່ມເອົາ. ຄັນຮົ່ມກໍຄືຊິບາງໆ ຄືຊິອ່ອນແອນະ ມິນິເນາະ. ໄປ ໂອ້ ຄັນຮົ່ມນີ້ໄປ ໄປ ໄປ ຫັກ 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 ລົມຈັ່ງຊີ້ນີ້ ຫັກ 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 ແບບນີ້ນີ້ ຫັກແນ່ນອນ ຫັກ. ໂອ້ ພັບໄວ້ກ່ອນ ຈັ່ງໃດກໍຫັກ. ພັບໄວ້ກ່ອນ ຫັກເນາະ ມັນບາງແຮງທຸກຄົນ ມັນກັນ UV. ໂອ້ ຄິດຖືກຫຼືຄິດຜິດນີ້ ແຕ່ວ່າມັນ ຂໍ້ດີກໍຄືມັນເບົາຊື່ໆທຸກຄົນ ແຕ່ມັນບໍ່ແຂງແຮງເນາະ ຄືຊິຫັກງ່າຍເລີຍເວີຍ. ແຕ່ມັນຊົງເຮົາຊິປຽກກ່ອນ. ໂອເຄ ຽກເຮັດຫຍັງນະ. ໜາວທຸກຄົນ ລົມພັດບໍ່ເຢັນໆນີ້. ອໍ ດີໂທ ກິນແອັບເປິ້ນເນາະ. ດູຊິກິນເນາະ. ຍ່າງໄປອີກ 14 ນາທີທຸກຄົນ 1.1 ຫຼັກ. ໄປ ເອົາລົດໄປມານະ. ອໍ ມັນເປັນກອງທັບທະຫານທຸກຄົນ ເຫັນທະຫານເຕັມເລີຍເນາະ. ໂອ້ຍ ໜາວ. ໂອ້ ບໍ່ໜ້າແຂ່ງຝົນມາເລີຍທຸກຄົນ. ມີເຄື່ອງບິນຮົບອີກ. ຄ່າປີ້ເຂົ້າມາທຸກຄົນປະມານ 4.1 ດອນ 3.5 ຢູໂຣ. ຈະມີຮູບສົງຄາມ ອັນນີ້ສົງຄາມຢູເຄຣນ ເປັນພິພິທະພັນເນາະ ກ່ຽວກັບທະຫານນະທຸກຄົນ. ເບິ່ງ ໂອ້ ໃຫຍ່ເລີຍ ມີປືນມີຫຍັງ ໃນສະໄໝນະ. ປໍ ປືນສະໄໝກ່ອນນະ. ກະຂີ່ມ້າເນາະ ມີດາບຢູ່ເດ້ແຕ່ກ່ອນ. ພິພິທະພັນໂຕນີ້ນະທຸກຄົນ Museum of Military History ນີ້ນະ ກະຄືພິພິທະພັນທາງປະຫວັດສາດຂອງທະຫານທຸກຄົນ. ເດ້ ເບິ່ງຊຸດເຂົາເຈົ້າໃນຕອນນັ້ນທຸກຄົນ. ອັນນີ້ສ້າງຕັ້ງຕັ້ງແຕ່ຊ່ວງສະຕະວັດທີ 19 ທຸກຄົນ ປີ ກ.ສ. 1850 ນີ້. ມີກະບອກນ້ຳອີກເນາະ. ຄືແບບຢູ່ນຳໜັງທີ່ວ່າພວກເຮົາເຫັນເລີຍນະ ຊຸດນະ. ປະມານນີ້ ຂີ່ມ້າ. ໂອ້ ສະໄໝນັ້ນມີຍົນລະ ຍົນ. ໂອ້ ສະໄໝກ່ອນກໍເກັ່ງເນາະ ຢູໂຣບ. ຜະລິດປືນທຸກຄົນ. ເບິ່ງປືນເຂົາເຈົ້າ. ໂອ້ ທຸກຄົນ ກົບເບິ່ງຂໍ້ມູນລະ ອັນທາຍາດຂອງ ຫຼືວ່າກະສັດຂອງປະເທດອອສເຕຣຍນີ້ນະ ຖືກລອບສັງຫານທຸກຄົນ ແລ້ວກະເຮັດຈຸດຊະນວນໃຫ້ເກີດສົງຄາມໂລກຄັ້ງທີໜຶ່ງເລີຍ. ຖືກລອບສັງຫານໃນວັນທີ 28 ມິຖຸນາ ຄ.ສ. 1941 ທຸກຄົນ ທີ່ເມືອງຊາໂລເວ. ເຫດເກີດຄັ້ງນີ້ເປັນຊະນວນເຫດໃຫ້ເກີດສົງຄາມໂລກຄັ້ງທີໜຶ່ງ. ໂອ້ ອັນນີ້ເຮົາມາເບິ່ງປະຫວັດສາດໄດ້ນີ້ທຸກຄົນ. ດຽວກົບຊິຊອກຂໍ້ມູນມາໃຫ້ທຸກຄົນຟັງເນາະ. ກົບໄປຊອກຂໍ້ມູນມາແລ້ວນະທຸກຄົນ. ກົບເລົ່າກະບໍ່ຄັກສ່ຳອັນຂໍ້ມູນມາ, ດຽວຊິເປີດໃຫ້ທຸກຄົນຟັງ. อาร์คดยุคฟรานซ์ เฟอร์ดินานด์ คือใคร ทำไมการเสียชีวิตของเขาจึงกลายเป็นชนวนสงครามโลกครั้งที่หนึ่ง อาร์คดยุคฟรานซ์ เฟอร์ดินานด์ คือมกุฎราชกุมารแห่งจักรวรรดิออสเตรียฮังการี หรือพูดง่ายๆ คือรัชทายาทลำดับต่อไปของจักรพรรดิออสเตรีย เขานะครับเกิดในปี ค.ศ. 1863 เป็นพระโอรสของเจ้าชายคาร์ล ลุดวิก เป็นหลานของจักรพรรดิฟรานซ์ โยเซฟที่หนึ่ง และถ้าเขาไม่ถูกลอบสังหารเสียก่อน เขาก็จะได้ขึ้นครองราชย์เป็นจักรพรรดิองค์ต่อไปของออสเตรียฮังการี เมื่อพูดถึงการถูกลอบสังหารของเขาแล้วนะครับ ก็กลายเป็นจุดเปลี่ยนสำคัญของโลกเช่นเดียวกัน ในวันที่ 28 มิถุนายน ปี ค.ศ. 1914 ขณะเขาไปเยือนเมืองซาราเยโวในแคว้นบอสเนีย เขาและภรรยาถูกลอบสังหารโดยกาฟริโล ปรินซิป ซึ่งเป็นชาวชาตินิยมชาวเซอร์เบียที่ต้องการให้บอสเนียหลุดจากอำนาจของออสเตรียฮังการี การลอบสังหารนี้เป็นเหมือนประกายไฟเล็กๆ ที่ไปจุดชนวนระเบิดขนาดยักษ์ของความขัดแย้งในยุโรปตอนนั้น เพราะออสเตรียฮังการีโทษว่าเซอร์เบียอยู่เบื้องหลังทั้งหมด เลยประกาศสงครามกับเซอร์เบีย รัสเซียเข้ามาช่วยเซอร์เบีย เยอรมนีก็เข้าไปช่วยออสเตรียฮังการี อังกฤษฝรั่งเศสก็เข้າມາຊ່ວຍຣັດເຊຍອີກທີໜຶ່ງ ສຸດທ້າຍກໍກາຍເປັນສົງຄາມໂລກຄັ້ງທີໜຶ່ງ. ອໍ ທຸກຄົນ ມັນມີອັນນີ້ ດາບສະໄໝກ່ອນເນາະ ອັນນີ້ເອົາໄວ້ນັ່ງມ້າ ປືນ ດາບ ຄືອັນນັ້ນນະເນາະ. ອັນນີ້ໃສ່ລະເບີດຍິງ ລູກລະເບີດ. ໂອ້ ໃຫຍ່ແຮງທຸກຄົນ ປະຫວັດສາດ. ມີກາທຸງເກົ່າອີກໄດ໋ນີ້. ໂອ້ ເປັນຈັ່ງຊີ້ເລີຍເນາະ ບັງເກີ. ໝວກທະຫານ. ປໍ ໃຫຍ່ແຮງທຸກຄົນ. ເບິ່ງປືນ ເບິ່ງອີ່ຫຍັງພຸ້ນນະ. ຢູທູບມັນຊິແບນບໍ່ນີ້? ໝວກເຫຼັກ. ປໍ ທີ່ໂທ້ ພຸ້ນ ສະໄໝກ່ອນ. ໂອ້ ຫຼາຍແຮງ ຫຼາຍແຮງ. ນີ້ຕິບໍ ກະສັດໃນຕອນ. ຜູ້ນຳສະໄໝກ່ອນເນາະ. ໂອ້ ໃຫຍ່ແຮງທຸກຄົນເດ້. ອັນນີ້ຈຳລອງມ້າອີກ. ກໍມີເວລາໜ້ອຍເນາະທຸກຄົນ ດຽວກໍຊິໄປເມືອງໃໝ່. ເຮົາກໍຢູ່ໄດ້ບໍ່ດົນ. ໂອ້ ປືນໃຫຍ່ ສະອອນພຸ້ນນະ. ຊຸດທະຫານເຂົາເຈົ້າເນາະ ໝວກ ປືນ ທຸກຢ່າງທຸກຄົນ. ປໍ ທີ່ໂທ້ ປໍ ໂຕນີ້ແຮງໃຫຍ່ເລີຍ. ໂອ້ ອັນນີ້ດຶງໄດ້ ວ່ານ້ຳໜັກສ່ຳໃດ? 7 ກິໂລ. ປືນເຂົາເຈົ້າ. ໂອ້ ໜັກ ໜັກ. ໂອ້ ເຂົາເຈົ້າຈຳລອງເລີຍ ແບບເປັນບັງເກີເລີຍນີ້ ທຸກຄົນເບິ່ງປືນ. ໂອ້ໂຫ ໂຄດໃຫຍ່ ຄັກເວີຍ. ໂອ້ ແບບເຂົາສອນແບບເລື່ອງປະຫວັດສາດ. ປໍ ຊຸດເຫຼັກ ເຫັນແຕ່ຕາ. ໝວກເຫຼັກ. ວ້າວເດ້ທຸກຄົນ ລູກປືນ. ໂອ້ ນີ້ກໍເຮັດເປັນອາວຸດເດ້ນີ້. ປໍ ສະໄໝກ່ອນສົງຄາມ ສົງຄາມໂລກຄັ້ງທີ 1 ເດ້ນີ້. ປາທີ່ໂທ້ ລູກບອມເຂົາເຈົ້າທຸກຄົນ ໃຫຍ່ເນາະ. ພຸ້ນ ອັນນີ້ຍິງຍົນເດ້ນີ້. ໂອ້ ພຸ້ນເດ້ ມີວິດີໂອໃຫ້ເບິ່ງ. ປໍ ເຄື່ອງຈັກ ເຄື່ອງອີ່ຫຍັງ ອາວຸດ. ອັນນີ້ເປັນຍົນແທ້ເລີຍເດ້ນີ້. ປາທີ່ໂທ້ ທຸກຄົນ ຍົນແຕ່ສະໄໝນັ້ນຕິນີ້ເດ້. ເປັນໄມ້ເນາະ. ໂອ້ ວ້າວເວີຍທຸກຄົນ. ໂອ້ ໂຫດ ໂຫດ. ຂຶ້ນໄປບໍ່ໄດ້. ໂອ້ ໃຫຍ່ຫຼາຍ. ໂອ້ ຍົນ. ໂອ້ ຖ້າກົບຮູ້ຂໍ້ມູນເລິກເຊິ່ງຫຼາຍກວ່ານີ້ ແຮ່ງຊິອິນກວ່ານີ້ທຸກຄົນ. ຂະໜາດຮູ້ວ່າເປັນຈຸດຊະນວນສົງຄາມໂລກຄັ້ງທີ 1 ເຮົາກໍຍັງ ໂອ້ ວ້າວເລີຍ. ໂອ້ ຊຸດທະຫານເຂົາເຈົ້າ ປືນ. ເບິ່ງແມ່ທຸກຄົນ ເຫຼັກບັກໜາໆເນາະ ເຈີລູກອັນນັ້ນໃສ່ໂຄດເປັນຮູ ແລ້ວເຂົາເຈົ້າຈຳລອງແບບໝ່ອງຫຼົບໄພ. ປາທີ່ໂທ້ ພຸ້ນ. ມັນຊ່ຳໃດນີ້ ເບິ່ງ ເຫຼັກເດ້ ເຫຼັກບັກໜາໆນີ້ ຊ່ຳພີ້ ນີ້ເຮົາລຸເຂົ້າໄປ ປໍ ສົງຄາມ ພຸ້ນ ເບິ່ງເຫຼັກຄວາມໜາທຸກຄົນ ໃສ່ມືເນາະ ເບິ່ງ ໜາແຮງ. ໂອ້ ເດ້ ລູກໄຟລົບຈັ່ງຊີ້ ແລ້ວກໍຍິງກັນ. ໂອ້ ມັນຂຽນ War ສົງຄາມ 1914 ພຸ້ນນະ ລາຍລະອຽດຄັກເດ້ນີ້. ແຕ່ກ່ອນອອສເຕຣຍ ຮັງກາຣີຢູ່ນີ້ເນາະທຸກຄົນ ທີ່ວ່າຕີກັນ. ເບວຢຽມອັນນີ້ ໂອ້ ແຕ່ກ່ອນຕີກັນຢູໂຣບ. ໂອ້ ໃຫຍ່ແຮງທຸກຄົນ ເບິ່ງ ອັນນີ້ແມ່ນອອກມາທາງໜ້າເນາະ ແລ້ວກໍຊື້ປີ້ຢູ່ທາງໜ້າ ແລ້ວຍັງໄປພຸ້ນໄປພີ້ ທະຫານກໍມາເບິ່ງຫຼາຍແດ່. ອັນນີ້ກໍລັອກບໍ່ໄດ້. ເອົ້າ ທຸກຄົນ ດຽວກົບຊິໄປເມືອງຕໍ່ໄປເນາະ ຟ້າວ ດຽວຊິບໍ່ທັນລົດ ຕ້ອງຍ່າງໄປອີກ 30 ນາທີ. ເຈີກັນຄລິບໜ້າທຸກຄົນ ບາຍບາຍເດີ. ຄລິບນີ້ກໍພາທຸກຄົນມາເລາະເບິ່ງແຫຼ່ງທ່ອງທ່ຽວທີ່ວ່າເປັນຈຸດໜຶ່ງທີ່ວ່າຕ້ອງມາ. ປະຫວັດສາດມັນໜ້າສົນໃຈເນາະທຸກຄົນ ແຕ່ວ່າຂໍໂທດອີ່ຫຼີ ຂໍ້ມູນກົບກໍບໍ່ແໜ້ນ ເຮົາໄປຊອກຂໍ້ມູນຄົນອື່ນມາໃຫ້ທຸກຄົນເບິ່ງເອົາເດີທຸກຄົນ. ບາຍບາຍ ເຈີກັນຄລິບໜ້າ.